ສະບາຍດີທຸກຄົນ ໄດ້ແຫຼະ ເອື້ອຍ ນາງແບບ ນາງງາມ. ມື້ນີ້ອອກມານາກັບຫຼານເນາະ ຫຼານສາວຊື່ວ່ານາງປ່ຽວ. ຝົນຕົກເມື່ອຄືນນີ້ ຫົນທາງຍາກໆນີ້ ບັນຍາກາດ. ສີສັນຂອງການເດີນທາງ. ທາງນີ້ດຳນາຊິແລ້ວເບິດແລ້ວເດີທຸກຄົນ. ແມ່ເຂົາເປັນຄົນຂີ່ລົດມາສົ່ງ. ນາງງາມ ກໍຊິໄດ້ອອກມານາໄດ້ ບໍ່ທຳມະດາເດ້ນີ້ໄດ໋ ແຕ່ງໂຕແຕ່ເລິກພຸ້ນໄດ໋. ລຸກແຕ່ເລິກ ແມ່ເຈົ້າກໍສວຍ 7-8 ໂມງແລ້ວເດ້ນີ້. ໃນພູ ມັນມືດຝົນ. ມັນມືດຝົນ ມັນບໍ່ແຈ້ງຕິບັດນີ້. ສະບາຍດີ ມື້ນີ້ພວກເຮົາຈະພາທຸກຄົນໄປເລາະທົ່ງນາກັນເນາະ. ໄປເລີຍ ໄປນຳກົນມາເລີຍ ເບິ່ງນາງງາມ. ຊື່ຫຍັງນີ້? ເຈົ້າຊື່ຫຍັງນີ້? ຊື່ທິຕິລາດ. ຊື່ດິນເດ? ບໍ່ ບໍ່ໄດ້ຊື່ ບໍ່ມີຊື່ດິນ. ບໍ່ແມ່ນບໍ່ຊື່ປ່ຽວ? ບໍ່ແມ່ນ. ບໍ່ແມ່ນບໍ່ສົມ? ບໍ່ແມ່ນ. ໜູແຫຼບໍ່? ບໍ່ແມ່ນ ເຂົາບໍ່ໄດ້ຄິດແນວນັ້ນ ແມ່ເປັນແມ່ເຂົາ. ໃຊ່ເຂົາບໍ່? ຊື່ຫຍັງຊະ? ຊື່ແຕງໂມບໍ່? ບໍ່ແຫຼະ ກໍລຳເນາະ. ຊື່ວ່າສາວລຳເດີທຸກຄົນເດີ. ບໍ່ ໂອ້ ບໍ່ເອົາ ບໍ່ເອົາ ກູບໍ່ໄດ້ຊື່ລຳ. ຊື່ຫຍັງຊະ? ຊື່ອາຊີລິວັນບໍ່? ເອີ. ເອື້ອຍທ້າວພັນວິໄລ. ຫຼານໃຜບັດນີ້? ນາງເຊີງຫຼາ. ແມ່ຂ້ອຍຊື່ວ່າແມ່ເກັ່ງໆ. ພໍ່ເຈົ້າເດຊື່ຫຍັງ? ພໍ່ຂ້ອຍຊື່ສີປະເສີດ. ນ້ອງເດ? ນ້ອງຊື່ສາວພັນວິໄລ. ຊື່ດິນຂອງເພິ່ນຊື່ວ່າ ສາວລຳດົງ ຄົງກະພັນ. ຊື່ວ່າທ້າວລຳດົງ ຄົງກະພັນ ນ້ອງຂອງສີວິວັນ ຫຼານນ້າບ່າວອຳມະຕະ ສາວນາງຫຼ້າ. ແມ່ຈະຈົ່ມເກັ່ງ. ໃກ້ເຂົ້າຮອດພູແລ້ວ ໃກ້ເຂົ້າ ໃກ້ເຂົ້າ ໃກ້ຊິຮອດ. ນາຂອງສາວຫຼ້າຢູ່ຕີນພູພຸ້ນເນາະ ຢູ່ຈ້ຳຕີນພູ ໄລຍະທາງແມ່ນ 2 ຫຼັກປະມານນີ້. ວ່າເຮົາຍ່າງຕາມຄັນນາ ຄັນຂີ່ລົດຈັກມັນຊິໄກແດ່ ແຕ່ວ່າມັນບໍ່ມີທາງລົດ. ຍາມແດດຈຶ່ງມີ. ຈົ່ມຫຍັງເອື້ອຍ? ນີ້ມາພີ້. ຮອດຫ້ວຍແລ້ວເນາະ. ນີ້ຄືເອີ້ນວ່າຫ້ວຍໃຫຍ່. ຈະມີຂົວຂ້າມ. ຖ້າຫາກວ່າຝົນຕົກແຮງ ນ້ຳຈະແຕກແກງມາແທນ. ກົກສົ້ມສ່ຽວ. ເອື້ອຍໄດ້ໃຫຍ່ໄປນີ້ ໄປເປັນນາງແບບລະໄດ໋ນີ້. ນີ້ຂົວ. ໂອ້ ຂົວກະຕາຢ້ານ. ເຈົ້າຂຶ້ນມາພໍດີ. ສະຫຼາຍຫຸ່ນດີ. ຫຸ່ນດີ ພໍດີ ບໍ່ຖືກມືດຽວ. ໂອ້ ເກັ່ງເວີຍ. ວ້າວ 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 ໂອ້ຍ ເກືອບຕົກ. ໄມ້ໄຕ້ດົງກະຕາຢ້ານໂຍດ. ປິດມາແລ້ວ ຫ້ວຍໃຫຍ່ ໃກ້ເຂົ້າມາແລ້ວ ໃກ້ຮອດນາສະຫຼາແລ້ວ. ສະຫຼາກຳລັງແອບເບົາ. ມັນມີຕັດຕໍ່ນະ. ນີ້ ແລ້ວເຂົາລຳນາແລ້ວເບິດລະ ຕາມຕີນພູເລີຍ ທາງນີ້ ທາງນີ້ກໍແລ້ວເບິດ. ທາງໜ້າທ່ານຜູ້ຊົມນີ້ແລ້ວເບິດແລ້ວບໍ່ເດ້? ບໍ່ມີນ້ຳເນາະ ຄືຈັ່ງຝົນຕົກຢູ່. ສົ່ງຮອດໃສ? ນີ້ທຸກຄົນ ໃກ້ເຂົ້າມາ ໃກ້ເຂົ້າມາແລ້ວ. ພຸ້ນ ພຸ້ນນະ ຈຳຕີນພູ. ໃຊ້ເວລາຍ່າງບໍ່ຕ່ຳກວ່າ 30 ນາທີ. ແນ່ ກໍບໍ່ຕ່ຳກວ່າ. ເຂົ້າງາມໝົດລະ. ຈັກໂມງຫັ້ນຊ່າງຫວາ? ຖ້າຊ່າງຫວາ 7 ໂມງຍາມ. ໂອ້ ເຂົ້າແລ້ວນະບັດນີ້. ຜູ້ຍ່າງກໍຍ່າງ ແຕ່ກໍຍ່າງບໍ່ຫຼາຍ. ບໍ່ຫຼາຍ ມັນຕົກເລີຍ. ມິດງຽບ. ກະແລ້ວເບິດລະ ແນມໄປ. ນີ້ກະແມ່ນກົກໝາກຂໍ. ຂຶ້ນມາສະຫຼາພາຂຶ້ນ. ເພາະວ່າເຮົາໃສ່ກ້ອງມືຖືມັນຊິສັ່ນ. ເອີ ແລະ ໃກ້ຊິຮອດນາແລ້ວ ວິດຫ້ວຍກະຮອດ. ພາບບັນຍາກາດ. ຢູ່ກັບທຳມະຊາດ ມີແຕ່ສີຂຽວ. ແນມໄປໃສກະສີຂຽວ. ອະແດະ ອະແດະ ອະແດະ. ປ່າໄມ້ບໍ່ລົດໜ້ອຍຖອຍລົງ. ແຕ່ວ່າແມ່ນໄປທາງ ໄປທາງ ທາງຊ້າຍ ດົງຜັກນີ້ແຫຼະ. ຮະ ເພາະວ່າມັນຄື ຊ້ຳບໍ່ເຄີຍມາເນາະ ນາງາມບໍ່ເຄີຍມານະ. ໂອ້ ບໍ່ເຄີຍມານະ. ໂອ້ ມັນທາງມັນປ່ຽນໄປ ເພາະວ່າມັນຊິຮອດ ເຂົາບອກວ່າຊິໄປຖາມເບິ່ງ ຊິຮອດຈັກເທື່ອ. ບໍ່ເຄີຍມາ ອັນນັ້ນ ມາແນວບາງຍາມນະ ຫາເຂົາຮຽນ ເຂົາເກັ່ງຫຼາຍລະ ເຂົາກະມາ. ເພິ່ນກຳລັງເສັງແລ້ວ. ເສັງຈົບ ປ.5 ເປັນສາວມັດທະຍົມແລ້ວເດ້. ມ່ວນນະ ດຽວໄປເຮັດມັດທະຍົມ ດຽວໄປເຮັດອັນນັ້ນ. ຊິຮຽນຢູ່ແຊບໍ່? ງາມເລີຍ. ທັນຮອດນາສະຫຼາເດ້ທຸກຄົນ. ໄປຍັງ? ລ້ຽວຂວາລ້ຽວຊ້າຍນີ້ແຫຼະ. ເອົາ ກະງາມຕົວະ ຈຶ່ງຖ່າຍເອົາ. ຊື້ມາແພງເດ້ ຈ້າງຄ່າໂຕມາແພງ. ໂອ້ ແພງ ໂອ້ ຈ້າງເພິ່ນມາແຕ່ທາງໃນ. ຫຼາຍລ້ານໄດ໋ນີ້ໄດ໋. ໂອ້ ຫຼາຍລ້ານ ຂະໜົມມາເຫັນບໍ່? ໂອ້ ສອງ ສອງ ສາມ. ນີ້ ຂ້າມຫ້ວຍນີ້ກໍແມ່ນນາສະຫຼາ ໃກ້ຊິຮອດແລ້ວທຸກຄົນ. ນ້ອງນະ ເຮັດຫຍັງ? ຫຍັງ ຊິເຮັດຫຍັງ? ໄປຫຍັງ? ຫາເຂົາບໍ່ງາມ ບໍ່ຖ່າຍເອົາເດີ. ໂອ້ຍ ລົງມາ ງາມ ຫຼານງາມ. ໂອ້ຍ ງາມຄືນາສາວຫັ້ນແຫຼະ. ມາເບິ່ງນ້ອງອັນ ສະຫຼາຍ່າງກ່ອນໄດ໋ນີ້. ເອີ ຍ່າງກ່ອນໂລດ. ສະຫຼາຍ່າງກ່ອນກໍວ່າຫາຍລະ. ໂອ້ຍ ໝົດ ນີ້ນາສະຫຼາ ຮອດແລ້ວ ຮອດແລ້ວ. ຢູ່ໂຄກມັນມີນ້ຳ ບໍ່ມີວຽກເຮັດຄືກັນ. ເດນາສະຫຼາ ຮອດແລ້ວ. ງາມອີ່ຫຼີແຫຼະ ສະຫຼາໄດ້ລຳກໍພໍຈົ້ານີ້ ຕອນສະຫຼາເຊົາໄຂ້. ນີ້ຮອດແລ້ວ ເບິ່ງເຖົ້າ ເຖົ້າບໍ່ມີ. ຈັກຢູ່ໃສ ຂ້າງໄກ່ ເປັດຫັ້ນຕິ ໄກ່ທາງໃດ. ຖ້າບໍ່ຂັງກັບມັນນີ້ ມັນຊິກິນເຂົ້າເບິດເລີຍນີ້ ເບິດເລີຍນີ້. ຕ້ອງຂັງ. ຕອນນີ້ກໍຮອດນານ້ອງຫຼ້າແລ້ວເນາະ ພວກເຮົາຂໍຈົບຄລິບພຽງເທົ່ານີ້ເນາະ ຝາກກົດຕິດຕາມແດ່ເດີທຸກຄົນເດີ ຝາກຕິດຕາມຊ່ອງຫຼ້າແດ່ເດີ.